ເຮົາລອງມາທົບທວນກັນໜ້ອຍໜຶ່ງທີ່ຂ້າພະເຈົ້າເວົ້າຜ່ານມາ. ຈິດໃຈຂອງເຮົາ ຫຼື ວິນຍານຂອງເຮົາ ຈະຈັບເກາະຢູ່ໃສແດ່? ແມ່ນແລ້ວ, ຈະຈັບເກາະຢູ່ ໜຶ່ງ ຮ່າງກາຍຂອງເຮົາ, ສອງ ຄວາມຮູ້ສຶກຂອງເຮົາ, ສາມ ຄວາມຊົງຈຳຂອງເຮົາ, ສີ່ ຄວາມຄິດປຸງແຕ່ງໄປໃນອະນາຄົດຂອງເຮົາ. ແມ່ນແລ້ວ, ຈິດໃຈຈະວົນວຽນຈັບເກາະຮັບຮູ້ ຫຼື ຢູ່ກັບສີ່ບ່ອນນີ້ເທົ່ານັ້ນ, ບໍ່ນອກເໜືອຈາກນີ້. ສະນັ້ນ, ຄຳວ່າຈິດໃຈຢູ່ກັບຄວາມຄິດປຸງແຕ່ງ ນັ້ນກໍໝາຍເຖິງ ໃນຂະນະນັ້ນ ຈິດໃຈຂອງເຮົາບໍ່ຢູ່ກັບເນື້ອກັບຕົວ, ເຮົາບໍ່ຮູ້ສຶກຕົວຢູ່, ບໍ່ຮັບຮູ້ຕົວເຮົາຢູ່ ແລະ ຈິດໃຈກໍບໍ່ໄປຮັບຮູ້ຢູ່ກັບຄວາມຮູ້ສຶກ, ບໍ່ໄປຢູ່ກັບຄວາມຮູ້ສຶກສຸກທຸກເສີຍໆ ແລະ ຈິດໃຈກໍບໍ່ໄປຢູ່ກັບຄວາມຊົງຈຳໃນອະດີດທີ່ຜ່ານມາ, ຈະເປັນອະດີດທີ່ດີ ຫຼື ບໍ່ດີກໍຕາມ, ບໍ່ໄດ້ໄປຄິດເຖິງມັນ. ແຕ່ໃນຂະນະດຽວກັນ, ຈິດໃຈຈະໄປຈົມ ຫຼື ຈັບເກາະ ຫຼື ຮັບຮູ້ຢູ່ກັບອະນາຄົດ, ຄິດປຸງແຕ່ງມະໂນໄປຕ່າງໆນານາ, ມື້ອື່ນ, ອາທິດໜ້າ, ເດືອນໜ້າ, ປີໜ້າ, ບໍ່ວ່າຄວາມຄິດນັ້ນຈະດີ ຫຼື ບໍ່ດີກໍຕາມ, ວຸ່ນວາຍໄປ. ນັ້ນເອີ້ນວ່າຈິດໃຈຢູ່ກັບຄວາມຄິດປຸງແຕ່ງ.